ສະບາຍດີ ມື້ນີ້ເປັນມື້ພັກມື້ຜ່ອນຂອງທາງພວກເຮົາເນາະ ດົນໆກໍຈະໄດ້ມີໂມເມັນແບບນີ້ ມື້ພັກມື້ຜ່ອນ ອາດຈະໄດ້ຄົບໜ້າຄົບຕາແບບນີ້ກໍດົນໆທີ ຜູ້ໃດກໍມີວຽກມີງານຫຼາຍໆຢ່າງເນາະ ກໍໄດ້ອວນໄດ້ຊວນກັນມາວັດພະທາດຫຼ້າໜອງເນາະ. ທາງເຮົາກໍໄດ້ມາໄທ ແລ້ວກໍເລີຍວ່າ ໄປທາງໄທເລີຍຊະ ກໍພາກັນໄປບູຊົມບູຊາເອົາດອກໝອກດອກໄມ້ເນາະ ຕາງາມເນາະ ວັດເພິ່ນກໍງາມ ແຕ່ວ່າກະບຸນໄດ້ມາຮອດມາເຖິງແລ້ວ ພາກັນຈົ່ມກັນຫຼາຍເທື່ອແລ້ວວ່າຊິມາ ຊິມາເນາະ ແຕ່ວ່າມື້ນີ້ກະໄດ້ມາຮອດມາເຖິງແລ້ວເນາະ ບູຊົມບູຊາເອົາຂັນດອກໝາກບອກໝາກບິງ ກໍວ່າກັນໄປ. ກ່ອນຈະຂຶ້ນເຮືອເນາະ ທາງເຮືອເພິ່ນກໍບອກວ່າໃຫ້ໃສ່ເສື້ອຊູຊີບກ່ອນເດີ ໝົດທຸກຜູ້ທຸກຄົນວ່າຊັ້ນເດ ເຮົາກໍໄດ້ໃສ່ ແລ້ວເຮົາກໍພາກັນລ່ອງມາ ມາຂໍພອນຈາກວັດ ມາຂໍພອນຈາກທາດເນາະ ມາຮອດເຖິງຈຸດນີ້ກໍຄືອັນທີ່ເຫັນແລ້ວແມ່ນ ພະທາດເພິ່ນໄດ້ລິບນ້ຳໄປແລ້ວ ນ້ຳຂຶ້ນສູງແຮງ. ມື້ເຮົາມານີ້ກໍແມ່ນເຮົາບໍ່ໄດ້ເຫັນຊ້ຳເນາະ ອັນທີ່ເຮົາຢາກມາເຫັນກໍຄືໂຕນີ້ ແຕ່ກໍບໍ່ເປັນຫຍັງ ແຕ່ວ່າເຮົາກໍໄດ້ໄປເຖິງແລ້ວ ກໍພາກັນດີໃຈເນາະ ຂໍພອນຈາກເພິ່ນ ອັນໃດບໍ່ດີກໍຂໍໃຫ້ພຸ້ນແຫຼະ ເພິ່ນກໍບອກວ່າໃຫ້ໄປກັບນ້ຳກັບໃນ ເພິ່ນວ່າເດ ມາຂໍພອນແຕ່ອັນດີໆຈາກເພິ່ນ ອາດຈະໄດ້ສົມຫວັງດັ່ງປາດຖະໜາ ເພິ່ນວ່າ. ອັນນີ້ກໍແມ່ນປະຫວັດຂອງພະທາດເນາະ ແຕ່ບໍ່ໄດ້ມາຢືນເບິ່ງຢູ່ນີ້ດົນເຕີບ ກໍມີຄວາມສຸກມື້ນີ້ເນາະ ກໍຂໍຂອບໃຈທາງຄອບຄົວເພິ່ນຫຼາຍໆທີ່ໄດ້ພາມາ ກໍຖືວ່າໄດ້ອີ່ມບຸນອີ່ມໃຈແດ່ ເປັນມື້ພັກເນາະ ມື້ພັກມື້ຜ່ອນຂອງຄອບຄົວ ງາມຫຼາຍ ກໍຖືວ່າມາຮອດນີ້ກໍເປັນອັນຈົບສິ້ນ. ບາຍບາຍ.